ສະບາຍດີ, ເຂົ້າກິນລາວ. ເສັ້ນທາງຖືວ່າເປັນປັດໄຈຫຼັກໃນການພັດທະນາເສດຖະກິດສັງຄົມຂອງປະເທດເຮົາ, ເພາະເສັ້ນທາງເປັນບ່ອນຄົມມະນາຄົມໄປມາຫາສູ່ຄ້າຂາຍຂອງປະຊາຊົນພາຍໃນບ້ານຕໍ່ບ້ານ, ເມືອງຕໍ່ເມືອງ, ແຂວງຕໍ່ແຂວງ ແລະ ເຊື່ອມຈອດກັບຕ່າງປະເທດ. ປັດຈຸບັນມີເສັ້ນທາງຫຼາຍສາຍໃນລາວ ພວມໄດ້ຮັບການກໍ່ສ້າງໃຫ້ໄດ້ມາດຕະຖານສາກົນ. ໃນອາຊຽນ, ລາວຖືກຈັດຢູ່ໃນອັນດັບແປດຂອງປະເທດທີ່ມີເສັ້ນທາງປູຢາງ, ເຊິ່ງອັນດັບໜຶ່ງແມ່ນສິງກະໂປ. ມື້ນີ້ພວກເຮົາຈະມາຮູ້ຈັກກັບ 10 ອັນດັບເສັ້ນທາງທີ່ສຳຄັນຂອງລາວ. ຖ້າບໍ່ຢາກພາດຄລິບໃໝ່, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. ອັນດັບ 10 ເສັ້ນທາງເລກທີ 9 ເປັນເສັ້ນທາງແນວເສດຖະກິດຕາເວັນອອກຕາເວັນຕົກໃນພາກພື້ນແມ່ນ້ຳຂອງ, ມີຈຸດເລີ່ມຕົ້ນທີ່ຂົວມິດຕະພາບ 2 ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ອອກສູ່ຊາຍແດນລາວຫວຽດນາມ ຜ່ານດ່ານແດນສະຫວັນ, ມີຄວາມຍາວທັງໝົດ 242 ກິໂລແມັດ. ອັນດັບ 9 ເສັ້ນທາງເລກທີ 8 ເປັນເສັ້ນທາງທີ່ສຳຄັນທາງເສດຖະກິດອີກແຫ່ງໜຶ່ງຂອງລາວ, ເພາະມີພາຫະນະສັນຈອນຢ່າງຫຼວງຫຼາຍ, ມີຈຸດເລີ່ມຕົ້ນແຍກອອກຈາກທາງເລກທີ 13 ໃຕ້ ທີ່ເມືອງປາກກະດິງ ແລະ ອອກສູ່ຊາຍແດນລາວຫວຽດນາມ ທີ່ດ່ານນ້ຳພາວ ເມືອງຄຳເກີດ ແຂວງບໍລິຄຳໄຊ, ມີຄວາມຍາວທັງໝົດ 132 ກິໂລແມັດ. ອັນດັບ 8 ເສັ້ນທາງເລກທີ 7 ແຍກອອກຈາກເສັ້ນທາງເລກທີ 13 ທີ່ເມືອງພູຄູນ ແຂວງຫຼວງພະບາງ ຜ່ານແຂວງຊຽງຂວາງ ອອກສູ່ຊາຍແດນລາວຫວຽດນາມ ທີ່ດ່ານນ້ຳກາກ ເມືອງໜອງແຮດ, ມີຄວາມຍາວທັງໝົດ 203 ກິໂລແມັດ. ອັນດັບ 7 ເສັ້ນທາງເລກທີ 6 ຕັ້ງຢູ່ໃນແຂວງຫົວພັນ, ເຊິ່ງແບ່ງອອກເປັນສອງຊ່ວງຄື 6A ມີຈຸດເລີ່ມຕົ້ນແຕ່ສາມແຍກພູເລົາ ເມືອງຫົວເມືອງ ຫາດ່ານນາແມວ ເມືອງວຽງໄຊ ແລະ 6B ແຕ່ອ່າງລ້ອງ ເມືອງວຽງໄຊ ຫາບ້ານດ່ານຊາຍແດນລາວຫວຽດນາມ ເມືອງສົບເບົາ ແຂວງຫົວພັນ, ມີລວມຍາວທັງໝົດ 291 ກິໂລແມັດ. ອັນດັບ 6 ເສັ້ນທາງເລກທີ 5 ແບ່ງອອກເປັນສອງຊ່ວງຄື 5A ແລະ 5B ຕັ້ງຢູ່ໃນແຂວງໄຊສົມບູນ, ເຊິ່ງເປັນແຂວງທີ 18 ຂອງ ສປປ ລາວ, ເປັນເສັ້ນທາງທີ່ກຳລັງໄດ້ຮັບການຍົກລະດັບປູຢາງ, ມີລວມຍາວທັງໝົດ 252 ກິໂລແມັດ. ອັນດັບ 5 ເສັ້ນທາງເລກທີ 4 ມີຈຸດເລີ່ມຕົ້ນແຍກອອກຈາກທາງເລກທີ 13 ທີ່ເມືອງຊຽງເງິນ ແຂວງຫຼວງພະບາງ ຜ່ານແຂວງໄຊຍະບູລີ, ສິ້ນສຸດທີ່ດ່ານນ້ຳເຫືອງ ຊາຍແດນລາວໄທ ເມືອງແກ່ນທ້າວ ແຂວງໄຊຍະບູລີ, ເຊິ່ງແບ່ງອອກເປັນສາມຊ່ວງຄື 4A 4B ແລະ 4C ມີລວມຍາວທັງໝົດ 374 ກິໂລແມັດ. ອັນດັບ 4 ເສັ້ນທາງເລກທີ 3 ຫຼື ເສັ້ນທາງ R3 ເປັນເສັ້ນທາງທີ່ສຳຄັນທາງເສດຖະກິດຂອງລາວ, ເພາະເປັນເສັ້ນທາງເຊື່ອມໂຍງສາມປະເທດຄື ໄທ, ລາວ ແລະ ຈີນ, ມີຈຸດເລີ່ມຕົ້ນທີ່ດ່ານພົມແດນຂົວມິດຕະພາບ 4 ຫ້ວຍຊາຍ ຊຽງຂອງ ຜ່ານແຂວງບໍ່ແກ້ວ ແລະ ສິ້ນສຸດທີ່ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ, ມີລວມຍາວທັງໝົດ 206 ກິໂລແມັດ. ອັນດັບ 3 ເສັ້ນທາງເລກທີ 2 ເປັນເສັ້ນທາງທີ່ຕັ້ງຢູ່ທາງພາກເໜືອຂອງລາວ, ເຊິ່ງແບ່ງອອກເປັນສອງຊ່ວງຄື ເສັ້ນທາງ 2W ມີຈຸດເລີ່ມຕົ້ນຈາກດ່ານນ້ຳເງິນ ເມືອງເງິນ ແຂວງໄຊຍະບູລີ ຫາເມືອງໄຊ ແຂວງອຸດົມໄຊ ແລະ ເສັ້ນທາງ 2E ມີຈຸດເລີ່ມຕົ້ນຈາກເມືອງໄຊ ແຂວງອຸດົມໄຊ ສິ້ນສຸດທີ່ດ່ານໄຕຈາງ ເມືອງໃໝ່ ແຂວງຜົ້ງສາລີ, ມີລວມຍາວທັງໝົດ 339 ກິໂລແມັດ. ອັນດັບ 2 ເສັ້ນທາງເລກທີ 1 ເປັນເສັ້ນທາງຫຼວງສາຍສຳຄັນອີກສາຍໜຶ່ງຂອງລາວ ທີ່ຕັດຜ່ານແຕ່ເໜືອຮອດໃຕ້, ມີຈຸດເລີ່ມຕົ້ນຈາກຊາຍແດນຈີນ ແຂວງຜົ້ງສາລີ ແລະ ສິ້ນສຸດທີ່ຊາຍແດນກຳປູເຈຍ ແຂວງອັດຕະປື. ເສັ້ນທາງເລກທີ 1 ປະກອບດ້ວຍ 10 ຊ່ວງຄື 1A 1B 1C 1E 1F 1G 1H 1I ເຊິ່ງລວມມີຄວາມຍາວທັງໝົດ 1451 ກິໂລແມັດ. ອັນດັບ 1 ເສັ້ນທາງເລກທີ 13 ເປັນເສັ້ນທາງຫຼວງແຫ່ງຊາດສາຍສຳຄັນທີ່ສຸດຂອງລາວ ທີ່ຕັດຜ່ານແຕ່ເໜືອເຖິງໃຕ້, ມີຈຸດເລີ່ມຕົ້ນທີ່ຊາຍແດນລາວຈີນ ດ່ານສາກົນບໍ່ເຕັນ ແຂວງຫຼວງນ້ຳທາ, ຜ່ານແຂວງອຸດົມໄຊ, ຫຼວງພະບາງ, ວຽງຈັນ, ນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ສາລະວັນ ແລະ ສິ້ນສຸດດ່ານສາກົນໜອງນົກຂຽນ ຊາຍແດນລາວກຳປູເຈຍ ແຂວງຈຳປາສັກ, ມີລວມຍາວທັງໝົດ 1532 ກິໂລແມັດ.